ຈາດໃຫຍ່ ປາຈາດໃຫຍ່ ໂອ້ ສຸດຍອດເລີຍທຸກຄົນ. ມາແລ້ວ ສາຍຈ່ອຍມາແລ້ວ. ໂອ້ ແຕ້ມໃຫຍ່ເດີ ແຕ້ມໃຫຍ່ເດີນີ້ນະ. ເອີ ເຮີ້ຍ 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 ໂອ້ ປາດຸກນ້ຳແມ່ ນ້ຳທຳມະຊາດທຸກຄົນ. ທາງນີ້ນີ້ ຮຽບຮ້ອຍ ໄປຍັງບ່ອນ ໄປຍັງບ່ອນ. ຫຼັງຈາກທີ່ໃສ່ແລ້ວລະທຸກຄົນ ພາກັນຢາມຂຶ້ນເນາະ. ຜູ້ໃຫຍ່ນະ ປາເຄິ່ງນີ້ແຫຼະ ປາເຄິ່ງບໍ່ເຄີຍເຫັນຈັກເທື່ອນະ. ປາເຄິ່ງລະຊິ ພາກັນລຸຍໃສ່ເບັດ. ສະບາຍດີທຸກຄົນ ທ່ານຜູ້ເບິ່ງ ແລ້ວກະທ່ານຜູ້ຊົມ ທຸກຄົນ ທຸກຄົນເນາະ. ມື້ນີ້ກະມາພົບກັບຂ້າພະເຈົ້າທຸກຄົນ ຈະກຽມເຄື່ອງທຸກຄົນ ນີ້ ຈະເດີນທາງໄປຫາສ່ຽວເນາະ ສ່ຽວຈ່ອຍ ພານຈ່ອຍເນາະທຸກຄົນ. ເພິ່ນຈະພາໄປໃສ່ເບັດເນາະມື້ນີ້ເນາະ ໄປຊອກຢູ່ຫາກິນ ໄປຊອກປາຢູ່ບ້ານເພິ່ນເນາະທຸກຄົນເນາະ. ເຮົາໄປລຸ້ນນຳກັນເບິ່ງຄັ້ງແລກແຫ່ງມັນ ບ້ານນາລອງຢາເນາະທຸກຄົນ. ນີ້ກໍກຳລັງກຽມເຄື່ອງ. ຂ້າພະເຈົ້າກໍບໍ່ເຄີຍໄປຈັກເທື່ອເນາະ ບ້ານລອງຢານີ້ ຄັ້ງແລກນີ້ແຫຼະທຸກຄົນ. ເຮົາໄປລຸ້ນນຳກັນເບິ່ງວ່າມັນຊິໄກສ່ຳໃດເນາະ. ລຸກນີ້ໄປກໍປະມານຊົ່ວໂມງປາຍ ຊົ່ວໂມງກວ່າແລ້ວທຸກຄົນ 2 ຊົ່ວໂມງນັ້ນແຫຼະ ຂ້າພະເຈົ້າຄິດວ່າ. ຂ້າພະເຈົ້າຂີ່ລົດຊ້າເນາະທຸກຄົນເນາະ. ເອົາ ທຸກຄົນ ລຸຍ ມາຢ່າງນັ້ນມາ. ທຸກຄົນ ຕອນນີ້ຮອດເຮືອນສະຫາຍຈ້ອຍແລ້ວ. ນີ້ທຸກຄົນ ບ້ານລອງຢາ. ໂອ້ ຕິດກັບວັດເລີຍເນາະ ກັບວັດ. ເດັກໆ ເນາະ. ສະບາຍດີທຸກຄົນ ມື້ນີ້ກໍມາຮອດເຮືອນບ້ານສະຫາຍຈ້ອຍແລ້ວເດີ. ນີ້ຈະພາກັນຍ່າງອອກໄປ ລົດໄປບໍ່ເຖິງ ເຂົາເຈົ້າອັດຕູ້ໃຫ້ທຸກຄົນ ມາໃສ່ເບັດປາ ແລ້ວກໍນອນຄືນໜຶ່ງເນາະທຸກຄົນເນາະ. ໄປລຸ້ນນຳກັນເບິ່ງວ່າເຮົາຊິໝານບໍ່ມື້ນີ້ ພໍຊິມີແຕ້ມ ພໍຊິໄດ້ປີ້ງກັນບໍ່. ສະຫາຍຈ້ອຍວ່າ ຮັບຮອງວ່າໝັ້ນໃຈວ່າຊັ້ນ. ນ້ຳກໍພໍດີຄັກຊັ້ນ. ສະເດືອນ ຂຸດມາແຕ່ບ້ານ ກໍມາຮອດນ້ຳເປັນທີ່ຮຽບຮ້ອຍແລ້ວທຸກຄົນ. ນ້ຳໃຫຍ່ເນາະທຸກຄົນ ບ້ານຂ້າພະເຈົ້າບໍ່ມີນ້ຳໃຫຍ່ປານນີ້ເນາະທຸກຄົນ. ນີ້ເປັນກ້ອງເຂື່ອນເນາະ ເຂື່ອນນ້ຳກໍທຸກຄົນ. ຊິຂ້າມໄປພຸ້ນເນາະທຸກຄົນ. ເອົາລະ ຕອນນີ້ກໍແລງແລ້ວທຸກຄົນ ແລງ ສາຍເດືອນຖ້າ ຍັງໝູ່ອີກຜູ້ໜຶ່ງຊິມານຳເນາະທຸກຄົນເນາະ. ມານຳກັນສາມຄົນມື້ນີ້ ບັນຍາກາດແຄມນ້ຳເນາະທຸກຄົນເນາະ. ພາກັນພຸ້ນ ລົງໄປທາງພຸ້ນເນາະ ລົງໄປລຸ່ມພຸ້ນແຫຼະ. ຖ້າຈັກໜ້ອຍໝູ່ມາແລ້ວກໍຊິພາກັນເດີນທາງອອກໄປເນາະທຸກຄົນ. ຕອນນີ້ກໍແລງແລ້ວ ເພາະວ່າໃສ່ດຽວນີ້ກໍພໍດີຄັກແຫຼະທຸກຄົນ ມືດພຸ້ນລະ ຈຶ່ງໄດ້ຍາມເບັດເນາະທຸກຄົນ. ໄປລຸ້ນເບິ່ງ ຊິໝານໄປສຸດນັ້ນບໍ່ ສຸດນັ້ນກໍເຄີຍ ຖ້າຜູ້ໃດເບິ່ງຄລິບກໍຈະເຫັນເນາະ ຄືແດງຄືເກົ່າ ແມ່ນຢູ່ຄືເກົ່າ ໝານຢູ່. ມື້ນັ້ນໄປລ່າປາຟ້າ ເພິ່ນໄດ້ປາຟ້າແຕ້ມໜຶ່ງເນາະທຸກຄົນ. ແຕ່ມື້ນີ້ຊິພາໄປລ່າປາເຄິ່ງ ມື້ນີ້ປາເຄິ່ງ ຄົນລຸ້ນເບິ່ງວ່າຊິໄດ້ຈັກແຕ້ມເນາະ ພໍຊິໄດ້ ພໍຊິເຫັນໜ້າມັນບໍ່ ເພາະນ້ຳຢູ່ບ້ານຂ້າພະເຈົ້າບໍ່ມີເນາະ ປາເຄິ່ງ. ລອງລຸ້ນເບິ່ງແຖວນີ້ເບິ່ງ ດຽວຄົນລະຈຸດກ່ອນ ກົດຄ້າງນະ ໄປ ກົດຄ້າງອະ. ເອົາ ທຸກຄົນມາລະ ເດີນທາງຕໍ່ ຮອດກ່ອນ ປາເຄິ່ງລະຊິ ພາກັນລຸຍໃສ່ເບັດ. ນີ້ ໃສ່ຕາມກ້ອນຫີນຕາມນີ້ໄປລະທຸກຄົນ. ຊິລົງເລາະພຸ້ນ ບ່ອນມັນ ບໍ່ຊ່າງໄປເດ້. ຕຶບ ຕຶບ ຊິລອງໃສ່ບ່ອນມັນຫັ້ນເດີ. ເອົາ ມາລອງເບິ່ງ ວາງແລກເດີນີ້. ໜາວແທ້ຫວາ. ປະມານນີ້ລະ. ເອົາ ໝານເດີ ວາງແລກແຮກໝານເດີ ມາໃສ່ເບັດມື້ນີ້ໃຫ້ໄປ ມັນໆ ໂຕໃຫຍ່ເດີ. ມັດໄວ້ນີ້ທຸກຄົນ. ກໍຊິບໍ່ໄດ້ຖ່າຍທຸກຄົນເບິ່ງຫຼາຍເນາະ ຊິເລາະໃສ່ເບັດໃຫ້ມັນແລ້ວກ່ອນ ມື້ຄືນມາເຈີກັນຮອບຢາມເບັດ. ເພິ່ນຈະພາຈັບແມງຂຽວ. ອໍ ໃຫຍ່ດີຂະໜາດນີ້ທຸກຄົນ. ທຸກຄົນ ຕອນນີ້ກໍກຳລັງໃສ່ເບັດ ຫາກັນແລ້ວເນາະ. ພໍດີມືດ ມືດແລ້ວເດ້ທຸກຄົນນີ້ ເບັດຂ້າພະເຈົ້າກໍໝົດລະ. ຈັບແມງຂຽວໄດ້ແຊງສອງແຕ້ມແລ້ວທຸກຄົນນີ້ ໃຫຍ່ແລ້ວນີ້. ນີ້ທຸກຄົນ ມາແລ້ວ ມາແລ້ວ. ເອົາ ຍັງ ຫຼັງຈາກທີ່ໃສ່ແລ້ວລະທຸກຄົນ ພາກັນຢາມຂຶ້ນເນາະ. ເມື່ອກີ້ໄປເຈີຈຸ່ມໜຶ່ງເຂົາມາດຳປາທຸກຄົນ ແລ້ວກໍເລີຍພາກັນຢາມຂຶ້ນມາ. ສາຍຈ່ອຍມາແລ້ວປາດຸກ. ຕັດງຽງມັນວະ ຕັ້ງນີ້ລົງໄປ. ໂອເຄ ໂອເຄ ມັນກໍຊິຢາມຂຶ້ນໄປເລີຍ ກໍຢາມກໍຖືກຢູ່ ປາຍັງບໍ່ສອງສາມແຕ້ມນີ້. ມາແລ້ວເດີທຸກຄົນ ໄປລຸ້ນນຳກັນຊັ້ນນະ ຢາມຂຶ້ນໄປເທິງເລີຍ. ເອົາທຸກຄົນ ທາງນີ້ນີ້ຮຽບຮ້ອຍ ປາຍັງບ່ອນ ປາຍັງບ່ອນ. ໂອ້ ລະວັງງຽງມາເດີ ປານີ້ນະ. ໄດ້ລະ ໂອ້ ງຽງມັນອັນຕະລາຍເດີທຸກຄົນ ປັກມືລະຮຽບຮ້ອຍແຫຼະ. ເອົາ ທຸກຄົນຊິພະຍາຍາມລ້າງນີ້ ລຸ້ນນຳກັນເດີ ຄືຊິແມ່ນປາດຸກລະມື່ນໆນີ້ທຸກຄົນນີ້. ເອີຍ ເບິ່ງເດີ ເບິ່ງເດີ ນີ້ ປາດຸກນ້ຳແມ່ ນ້ຳທຳມະຊາດທຸກຄົນ ປາດຸກນ້ຳແມ່ ນ້ຳທຳມະຊາດທຸກຄົນ ໃສ່ງາມໆນີ້ ພໍດີຕົ້ມນີ້. ນີ້ແຕ່ບໍ່ກືນເລິກເດ້ນີ້ ກືນເລິກນີ້ເປັນວຽກອີກລະ. ເອີຍ ຂອງກໍຍັງບໍ່ເອົາມາເທື່ອນີ້ ໃສ່ຖົງນັ້ນແຫຼະ. ທຸກຄົນໃສ່ເບັດກ່ອນ ຈາກນັ້ນຊິຢາມຂຶ້ນໄປເທິງຕິກໆ ເລື້ອຍໆເນາະ ລຸ້ນກັນເລື້ອຍໆທຸກຄົນ. ໂອ້ຍ ປາເຄິງ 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 ປາເຄິງມາແລ້ວ ມາແລ້ວ. ໂອ້ ຂອງແທ້ເດ້ ໂອ້ໂຫ ນີ້ໆໆ ໂອເຄ ໂອເຄ ບໍ່ຫຼຸດຫວາ ຫຼຸດ ໂອ້ ກຽມ ໂອ້ ເອີ ເຮີ້ຍ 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 ໂອ້ ເຫັນແລ້ວ ເຫັນແລ້ວ. ແມ່ນຫຍັງ ປາຫຍັງນີ້? ປາຈາດໃຫຍ່ ປາຈາດໃຫຍ່. ໂອ້ ສຸດຍອດເລີຍທຸກຄົນ ມາແລ້ວ ສາຍຈ່ອຍມາແລ້ວ. ນີ້ ປາຈາດໃຫຍ່ທຸກຄົນ ເກາະແຕ່ໜ້ອຍດຽວເດ້ເນາະ. ອໍ ດີແຕ່ບໍ່ຫຼຸດເດ້ເນາະ. ມານ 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 ໃສ່ຖົງ ໃສ່ຖົງ ໃສ່ຖົງມີຮີດ ໃຫ້ມັນຕາຍຕິ. ເອົາ ໃສ່ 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 ແລ້ວມັນຫຼຸດ ໂອ້ ອຶບ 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 ເອົາ ແຕ້ມແລກແຮກມາເດີນີ້ ປາຈາດໃຫຍ່. ໄປລົງເບິ່ງຫຼັງລຸ່ມກັນກ່ອນທຸກຄົນ ໄປເບິ່ງກັນທຸກຄົນ. ເອົາລະ ຫຼາດ ປະຫຼາດ ນີ້ ຫາຢູ່ບໍ່ເພິ່ນວ່າ ຂອງແທ້ລະ ຂອງແທ້ລະນີ້. ໂອ້ ກິນຕື່ນເລີຍຕິ. ໂອ້ ແຕ້ມໃຫຍ່ເດີ ແຕ້ມໃຫຍ່ເດີນີ້ນະ. ມາແລ້ວ ມາແລ້ວ ອາຈອຍເອີຍ. ຂີ້ຂາບປະຫຼາດເຮັດເດ້ ເດ້. ໂອ້ ມັນຊິຫຼຸດ ມັນຊິຫຼຸດ ກ້ອຍໜ້ອຍດຽວ. ປາດມາ ເອົາ ສ່ຳຊິເຮັດ ເຮັດສ່ຳຊິເຮັດ ເອົາ ເອົາທີ່ເທີສະບາຍໃຈ. ເຮັດຈັ່ງນີ້ ຄົວປະຫຼາດ ເອົາວິທີຄົວ ວິທີເອົາປະຫຼາດນີ້ນະ ປະຫຼາດໃຫຍ່ເດີທຸກຄົນນີ້. ໂອ້ ສະຫາຍຈອຍເຮັດແລ້ວນີ້ນະ. ມັນໂຕໃຫຍ່ ມັນຮ້າຍເນາະ ແຕ່ມັນຮ້າຍ ຟາດມັນ ຟາດມັນ. ມັນຊິບໍ່ຫຼາບບໍ່ ເຮັດແນວນີ້? ປະມານນັ້ນ. ສະທົງ ສະທົງ ເອົາ ລະວັງຫຼຸດ ສະທົງຫົວແມ່. ໂອ້ ໜ້າຂາດໝົດແລ້ວ. ໂອ້ ມາລະ ມາລະ ໂອ້ຍ ລຸ້ນນຳກັນເລື້ອຍໆ ທຸກຄົນ. ທຸກຄົນ ມາລຸ້ນຫຼັງນີ້ ຫຼັງນີ້ກໍຖືກປະຫຼາດອີກແຕ້ມໜຶ່ງ. ຢູ່ລຸ່ມບໍ່ໄດ້ຖ່າຍທຸກຄົນເບິ່ງເນາະ ເພາະວ່າມັນນັນທຸກຄົນ ນັນ ນ້ຳມັນແຮງໂພດ. ພະຍາຍາມມາຮອດບ່ອນປະເຄື່ອງນີ້ລະ ຊິພາກັນເອົາເຄື່ອງ ແລ້ວຊິລົງໄປນອນລຸ່ມພຸ້ນເນາະທຸກຄົນ ແລ້ວກໍຊິຢາມລຸ່ມພຸ້ນ ລົງໄປພຸ້ນອີກ. ໂອ້ ໄປຮອດບ່ອນປະເຄື່ອງແລ້ວໄປ ໃສ່ໄດ້ ໄປຫຍັງ ໃຫ້ທຸກຄົນມານນະ ໄປ ໄປຊອກຢູ່ ຊອກບ່ອນພັກກ່ອນ ຊອກບ່ອນພັກແລ້ວຊິພາກັນຢາມລົງລຸ່ມພຸ້ນຕື່ມ ແລ້ວຈັ່ງຊິມາປີ້ງແຕ່ງກິນ ກິນເຂົ້າ ກິນນ້ຳ. ນີ້ ອັນນີ້ກໍມານແລ້ວເດ້ນີ້. ເດ້ ປາເຄິ່ງໄດ້ເຫັນ ເຕັມ ໃຊ່ປາເຄິ່ງ ປາເຄິ່ງແຫຼະ ໃຊ່ ຫາງແດງ ນີ້ແຫຼະ. ສອງແຕ້ມແລ້ວນີ້ ມາ ຜູ້ໃຫຍ່ນະ ປາເຄິ່ງນີ້ແຫຼະ ປາເຄິ່ງບໍ່ເຄີຍເຫັນຈັກເທື່ອນະ ມັນຄືເທື່ອແລກນະ ຢາກເຈີໂຕອັນສ່ຳຂາເດ້ເນາະ. ຊ່ວງນ້ຳຂຸ່ນນັ້ນນະ ສ່ຳແຂນນີ້ ສ່ຳແຂນສ່ຳຂານະ. ໂອ້ ເຫັນແລ້ວເນາະ ຍາມນັ້ນເນາະ. ແຕ່ມັນສົ້ມຢູ່ເດ້ ເຮົາຫອມໝາກມ່ວງອັນນີ້ນະ ໂອເຄເລີຍນະ. ກິນ ໂອ້ ມື້ດຽວກິນ.